ອີກຈັກໜ້ອຍນະ ກໍຖືວ່າທາງຄະນະເວທີຂອງເຮົານີ້ກໍກຽມພ້ອມເນາະ ໃນມື້ນີ້ ກໍຖືວ່າກຽມພ້ອມກັນແລ້ວ. ຂໍສຽງຕົບມືດັງໆອີກເທື່ອໜຶ່ງນະ. ສະບາຍດີເດີ. ສຳບາຍດີ ພີ່ນ້ອງເອີຍ, ໃຜວ່າເມືອງລາວເສົ້າ ແລ້ວແຕ່ໃຜຊິວ່າ, ມັນຊິໂປ້ບາດຫຼ້າ ບັກແຕງຊ້າງນ້ອຍປາຍດອກນາ ພີ່ນ້ອງເອີຍ. ຢາກໄດ້ຫຼານນ້ອຍມາເຕັ້ນນຳເດ້ເນາະ. ມີບໍ່ ມີບໍ່ ຂໍສຽງຜູ້ບ່າວໂສດແດ່. ບໍ່ຫຼາຍປານໃດເດ້ເນາະ ແຕ່ວ່າຝັນເຫັນງູຫຼາຍໆ ເພາະວ່າຢູ່ອຸດົມໄຊເຮົາແບບອຸດົມສົມບູນນະ ແລ້ວກະມີພູຜາປ່າໄມ້ຫຼາຍ ກໍເລີຍຝັນເຫັນງູ ໄດ້ບອກເນື້ອຄູ່ຄືຊິບໍ່ທັນມີ ຄັນມີກໍອາດຈະດີເນາະແຖວນີ້. ເຈົ້າເນາະ ຄວາມຮູ້ສຶກຂອງສາວແພັດ ສາວອຸດົມໄຊເປັນແນວໃດ? ສາວອຸດົມໄຊໜ້າຮັກຫຼາຍເດີ ແລະມີຜູ້ແບບມາ ຂ້ອຍມາແຕ່ເວັນນີ້ເຫັນຢູ່ ທີ່ຈິງແລ້ວບໍ່ແມ່ນວ່າແຕ່ຢູ່ອຸດົມໄຊ ຮູ້ສຶກວ່າຊາວລາວເຮົາສຸດຍອດເລີຍ ແຕກຕ່າງຈາກທີ່ເຄີຍເຫັນເຄີຍຜ່ານມາ ຮູ້ສຶກວ່າເພິ່ນຕ້ອນຮັບຢ່າງດີເນາະ ແບບມາແຕ່ໄກແຕ່ໄກກໍມາເບິ່ງຫັ້ນນະ ຂອບໃຈຫຼາຍໆເດີ. ອັນຍ່າງມາຕອນເຊົ້າຕອນ 8 ໂມງ ມັນບໍ່ແມ່ນນ້ອງບໍ? ອັນຍ່າງມາເວທີບໍ່ແມ່ນບໍ? ເພິ່ນມາແຕ່ 8 ໂມງເຊົ້ານະ ບໍ່ມີໃຜຮູ້ວ່າ. Open eye, feel the waves cut through me. Hypnotized by the sounds I'm breathing in. Hold tight, hold tight.